ຂ້າພະເຈົ້ານີ້ຊື່ ບຸນປັນ ສຸພັນທະວົງ ເປັນພະນັກງານຂອງບໍລິສັດທີ່ປຶກສາດ້ານການລົງທຶນ ແລະ ກໍ່ສ້າງເຂື່ອນໄຟຟ້າຈຳກັດ. ຂ້າພະເຈົ້າຮັບຜິດຊອບຕຳແໜ່ງຝ່າຍບຸກຄະລາກອນ. ການຝຶກອົບຮົມນີ້ ຄັ້ງນີ້ເປັນຄັ້ງທຳອິດເນາະ ທີ່ທາງບໍລິສັດເຮົານີ້ໄດ້ຝຶກອົບຮົມພະນັກງານ. ມັນເປັນວຽກສຳຄັນເນາະ ໃນການຝຶກອົບຮົມນີ້. ທີ່ຈິງແລ້ວທາງບໍລິສັດເຮົາກໍມີນະໂຍບາຍຢູ່ໃນລະບຽບຫັ້ນຊັດເຈນແລ້ວວ່າ ການພັດທະນາບຸກຄະລາກອນເປັນສິ່ງສຳຄັນ ເປັນໝາກຫົວໃຈຂອງບໍລິສັດເຮົາ. ເມື່ອພະນັກງານໄດ້ເຂົ້າມາແລ້ວ ຂັ້ນຕອນຂອງເຮົາມັນກໍມີຢູ່ໃນ 3 ເດືອນ ລະຕ້ອງມີການຝຶກອົບຮົມ ໃຫ້ຄວາມຮູ້ ທັກສະ ວິຊາໃໝ່ໆ ໂດຍສະເພາະວິຊາສະເພາະທີ່ເຂົາເຈົ້າຮຽນມາ ໃຫ້ແທດເໝາະກັບການນຳໃຊ້ບຸກຄະລາກອນເຂົ້າໃນວຽກງານຫັ້ນ. ໃນຄັ້ງນີ້ ຄັນຊິເວົ້າແລ້ວກະເວົ້າອີກເທື່ອໜຶ່ງເນາະ ກະເປັນຈຸດມຸ່ງໝາຍ ຫຼື ເປົ້າໝາຍຂອງບໍລິສັດເຮົາ ກະຄືສ້າງບຸກຄະລາກອນຫັ້ນແຫຼະ ແລ້ວກະໄດ້ຄວາມຮູ້ຫຼາຍຢ່າງ ທີ່ອາຈານທີ່ວ່າມີປະສົບການ ມີຄວາມຮູ້ ມີປະສົບການມາສິດສອນໃຫ້ ໂດຍສະເພາະແມ່ນຫຼັກການບໍລິຫານຫ້ອງການ. ໂຕນີ້ເປັນໝາກຫົວໃຈ ພະນັກງານເຮົາກະໄດ້ມີການສ້າງກິດຈະກຳນຳອາຈານ. ໂຕນີ້ກະເປັນການກະຕຸ້ນໃຫ້ພະນັກງານຫັ້ນມີຄວາມກະຕືລືລົ້ນ ແລະ ເຂົ້າໃຈຫຼາຍຂຶ້ນ. ຝາກເຖິງຜູ້ຊົມຢູ່ທາງບ້ານເນາະ ໂດຍສະເພາະກະແມ່ນບໍລິສັດ, ອົງກອນ ຫຼື ອົງການ ຫັ້ນ ການໃຫ້ຄວາມສຳຄັນແກ່ການພັດທະນາບຸກຄະລາກອນນີ້ ແມ່ນວ່າເປັນອັນດັບໜຶ່ງອັນດີທີ່ສຸດ. ແລ້ວດຽວນີ້ຫັ້ນ ທາງເທັກໂດເຮົານີ້ກະເປັນໜຶ່ງໃນອົງກອນທີ່ວ່າຝຶກອົບຮົມບຸກຄະລາກອນ ແລ້ວກະເຫັນວ່າເປັນມືອາຊີບ. ໄລຍະຜ່ານມາກະເຫັນໄດ້ແຕ່ຫຼາຍໆບ່ອນ ກະມີຫຼາຍອົງການທີ່ເຂົ້າໄປເນາະ ໃຊ້ບໍລິການໃນອັນສູນເທັກໂດນີ້ນະ ແລ້ວກະຜົນຕອບສະໜອງມາກະຖືວ່າດີ. ແລ້ວມີບາງອົງການກະຍັງຈອງໄວ້ເລີຍເປັນປີເລີຍ. ອັນນີ້ກະຖືວ່າເຫັນໄດ້ຄວາມສຳຄັນຂອງການພັດທະນາບຸກຄະລາກອນ ແລ້ວກະເຫັນໄດ້ຄວາມສຳຄັນຂອງເທັກໂດທີ່ປະສົບຜົນສຳເລັດໃນການຝຶກອົບຮົມ ເຮັດໃຫ້ບຸກຄະລາກອນມີຄຸນນະພາບ.